ເຮັດໜັງໄດ້ເກືອບຊົ່ວໂມງກວ່າໆແລ້ວເນາະ. ຕອນນີ້ກໍຝົນຕົກ ທີ່ຈິງເມື່ອຄືນນີ້ກໍບໍ່ໄດ້ລົບບຽວລົບກວນດອກ. ຂ່າວດ່ວນເລື່ອງເນນນ້ອຍອັດສະລິຍະ, ເນນນ້ອຍຜູ້ບັນລຸທຳ ສາມາດເຂົ້າຊານໄດ້ຢູ່ທາງປະເທດລາວ. ປັດຈຸບັນນີ້ມີຄລິບທີສອງອອກມາແລ້ວວ່າ ເນນນ້ອຍດັ່ງກ່າວໄດ້ເຂົ້າຊານເປັນຄັ້ງທີເກົ້າ, ເຊິ່ງຄລິບແລກທີ່ເຮົາເຮັດເຂົ້າຊານເປັນຄັ້ງທີຫ້າ. ຜ່ານມາຫຼາຍວັນເຕີບ ມາມີຄລິບອອກມາອີກແລ້ວ ເປັນການເຂົ້າຊານຄັ້ງທີເກົ້າ. ເນນນ້ອຍອົງນີ້ຢູ່ບ້ານໃດ ເມືອງໃດ ແຂວງໃດຂອງປະເທດລາວ? ຄລິບນີ້ເຈບ່າວລາວຈະພາໄປຫາຄຳຕອບ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ FC ທັງຝັ່ງໄທ ແລະກະຝັ່ງລາວ. ຄລິບນີ້ມີເລື່ອງລາວດີໆກ່ຽວກັບພຸດທະສາສະໜາ ຢູ່ທາງຟາກຝັ່ງຂອງອາຊີຕາເວັນອອກສຽງໃຕ້ຂອງພວກເຮົາ, ເຊິ່ງມັນເປັນເລື່ອງລາວຂໍ້ມູນຂ່າວສານດີໆ 100 ປີອາດຈະມີຄັ້ງໜຶ່ງທີ່ເນນນ້ອຍສາມາດເຂົ້າຊານໄດ້, ສາມາດ ເຂົາເອີ້ນວ່າບັນລຸທຳກໍວ່າໄດ້, ສາມາດເຂົ້າຊານ, ສາມາດຖອດຈິດວິນຍານ ຈົນຮ່າງກາຍບໍ່ຮູ້ສຶກຕົນ ບໍ່ຮູ້ສຶກໂຕ, ເຂົາຊິຍົກ ເຂົາຊິຍ້າຍ ເຂົາຊິຫາມໄປໄວ້ໝ່ອງໃດ ໂຕເອງກໍບໍ່ຮູ້, ຄ້າຍໆຄືຖອດຈິດອອກມາ ໄປເຫາະເຫີນເດີນອາກາດ ໄປຕາມຫາພະພຸດທະເຈົ້າຢູ່ໝ່ອງໃດກໍບໍ່ຮູ້. ເລື່ອງລາວເຫຼົ່ານີ້ ຖ້າບໍ່ເຫັນກັບຕາ ຫຼາຍຄົນກໍອາດຈະບໍ່ເຊື່ອ, ແຕ່ວ່າຢູ່ທາງປະເທດລາວຂອງເຮົາ ມັນມີເກີດຂຶ້ນແລ້ວທ່ານຜູ້ຊົມ. ຢູ່ທາງວັດປ່າແກ້ວບຸນທຳ ບ້ານດົງໜອງຂຸ່ນ ເມືອງຈຳພອນ ແຂວງຈຳປາສັກ ເນາະ, ເວົ້າງ່າຍໆຄືຢູ່ທາງແຂວງສະຫວັນນະເຂດທ່ານຜູ້ຊົມ, ເມືອງຈຳພອນ ແຂວງສະຫວັນນະເຂດ, ເວົ້າງ່າຍໆກໍຄືຢູ່ວັດປ່າແກ້ວບຸນທຳ ທາງແຂວງສະຫວັນນະເຂດ ແລະ ພາຍໃຕ້ການນຳພາຂອງພະເຈົ້າອາວາດ ຄິດສະກູດ ພະເມດຕາ. ຢູ່ໃນຄລິບຫັ້ນ ເຈບ່າວລາວກໍໄປຟັງຫຼາຍຄລິບຢູ່, ເພິ່ນບອກວ່າ ນີ້ເປັນອົງທີສາມແລ້ວບໍ່ທ່ານຜູ້ຊົມ? ຖ້າຈຳບໍ່ຜິດເດີ ໜ້າຈະເປັນອົງທີສາມ ອົງທີສີ່ແລ້ວ ທີ່ວ່າມາບວດ ມາປະຕິບັດທຳຢູ່ທີ່ວັດແຫ່ງນີ້ ແລ້ວກໍສາມາດເຂົ້າຊານໄດ້. ແຕ່ວ່າອົງໜຶ່ງໄດ້ສຶກອອກໄປ ໄດ້ສິກອອກໄປແລ້ວໄປເປັນຄາລະວາດ. ແຕ່ຄັນຖ້າເປັນໄປໄດ້ເນາະ ຄັນຖ້າຫາກວ່າມີເນນ ຫຼື ມີພະອົງໃດ ສາມາດເຂົ້າຊານໄດ້ເລິກ ລັບເລິກຂະໜາດນີ້ ຢາກໃຫ້ຮັກສາ ໃຫ້ເຂົາເຈົ້າບວດຕໍ່ ໃຫ້ເປັນພະສົງສາມະເນນ ໃຫ້ເປັນພະສົງອົງຄະເຈົ້າ. ມັນໜ້າຈະດີຕໍ່ພະພຸດທະສາສະໜາ ບໍ່ວ່າຈະເປັນຂອງໄທຂອງລາວ. ຄລິບກ່ອນນີ້ເຈບ່າວລາວເຮັດຄລິບໄປ ກໍມີຄົນເຂົ້າມາໃຫ້ຄວາມສົນໃຈຫຼາຍ, ຫຼາຍຄົນເບິ່ງກໍທະລຸໝື່ນ, ຕ່າງຄົນຕ່າງເຂົ້າມາສາທຸບຸນນຳທ່ານຜູ້ຊົມ. ຄລິບນີ້ກໍເຈບ່າວລາວກໍຕ້ອງຂໍສາທຸບຸນ ແລະ ຂໍອະນຸຍາດຈາກພະອາຈານ ຄຣິດສະກູດ ພະເມດຕາ ຈາກວັດປ່າແກ້ວບຸນທຳເດີ. ຂໍເອົາຄລິບບາງຊ່ວງບາງຕອນເນາະ, ຄລິບທີ່ນ້ອງເນນເພິ່ນເຂົ້າຊານຄັ້ງທີເກົ້າ ແລ້ວເອົາຄລິບອີກບາງສ່ວນທີ່ພະອາຈານກຳລັງສອນນ້ອງເນນວິທີເຖິງເຂົ້າຊານ ເພື່ອເປັນການເຜີຍແຜ່ພະພຸດທະສາສະໜາຂອງລາວເຮົາອອກສູ່ຕ່າງປະເທດໃຫ້ມັນຫຼາຍຂຶ້ນ. ໄປເບິ່ງຄລິບນີ້ສາກ່ອນ ແລ້ວພວກເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ. ເຮັດໜັງໄດ້ເກືອບຊົ່ວໂມງກວ່າໆແລ້ວເນາະ. ຕອນນີ້ກໍຝົນຕົກ ທີ່ຈິງເມື່ອຄືນນີ້ກໍບໍ່ໄດ້ລົບບຽວລົບກວນດອກ, ແຕ່ຕ້ອງຮັກສາຮ່າງກາຍທາດສີ່ຂັນຫ້າໄວ້. ຊິອຸ້ມເຂົ້າໄປໃນສາລາໂຮງທຳນ້ອຍ ໝ່ອງສັນເຂົ້າ ເພາະວ່າຝົນມັນຕົກ. ນີ້ຝົນຕົກ ອາກາດດີ ເຢັນດີ ເທວະດາໂມທະນາບຸນນຳ ຕົກຕະຫຼອດເລີຍ. ອ້າວ ເຖນມາລູກ ໂບ ດິວມາ ອຸ້ມເຂົ້າ ອຸ້ມເຂົ້າໂພຊະນະເດີ. ໄປ ໜຶ່ງ ສອງ ສາມ ມາ ຈັບຂ້າງຫຼັງລູກມາ. ຈັບຂາເດີຍາດໂຍມເດີ. ໂມທະນາສາທຸການນຳກັນ. ອັນນີ້ເຂົ້າມື້ທີສາມແລ້ວ ຄັ້ງທີເກົ້າລະ. ໜຶ່ງ ສອງ ສາມ ແຂງເປັນຫີນເລີຍ. ມາ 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 ມາ. ຝົນຕົກ ຝົນຕົກ ຍາດໂຍມ. ດອກບົວເກີດຂຶ້ນແລ້ວໃນແຂວງສະຫວັນນະເຂດ. ອັນນີ້ເປັນອົງທີສາມເດີຍາດໂຍມ. ອົງແລກສິກ, ອົງທີສອງເປັນຍາດ ເປັນຄາລະວາດ, ອັນນີ້ອົງທີສາມ ແຂງເປັນຫີນ. ເອົາລົງ ເອົາລົງ ປ່ອຍແມ ຂານະ ໄປອຸ້ມເຮັດຫຍັງ? ໂອ້ຍ ສາທຸ ຍາດໂຍມ ໃຜຢາກໄດ້ບຸນນຳ ນີ້ ຄົນຈິງທຳຈິງ. ອານາປານະສະຕິຂອງອົງສຳມາສຳພຸດທະເຈົ້າ ຮັກພະພຸດທະເຈົ້າ ຕ້ອງບໍ່ນອກໃຈ ມີແຕ່ພະພຸດ ພະທຳ ພະສົງ ມອບກາຍຖວາຍຊີວິດ ໂດຍອານາປານະສະຕິ. ຈັ່ງຊິເຈີຂອງຈິງ, ຄົນຈິງເທົ່ານັ້ນຈັ່ງຊິເຈີຂອງຈິງເດີ. ສາທຸ ຈະເລີນພອນ, ບໍ່ຢາກລົບກວນສາມະເນນນ້ອຍ. ເມື່ອຄືນນີ້ກໍນັ່ງເຝົ້າເກືອບຈົນເດິກ. ມື້ນີ້ກໍຝົນຕົກກໍເລີຍເອົາມາໂມງເກົ່າອີກ. ສາທຸ ຈະເລີນພອນ, ຈົ່ງໂມທະນາສາທຸການພ້ອມໆກັນເດີ. ສາທຸ. ເຈົ້າຈຳໄວ້ຈົນຮອດມື້ວັນຕາຍ, ເຂົ້າໃຈບໍ່? ວິທີເຂົ້າຊານນະ ໃຫ້ເຈົ້າຈຳໄວ້ຈົນຮອດມື້ວັນຕາຍ, ເຂົ້າໃຈບໍ່? ເຈົ້າບໍ່ຕ້ອງສັນຫຍັງ, ສັນນ້ຳຈິບໆ ພໍຫຼໍ່ລ້ຽງ, ເຂົ້າໃຈບໍ່ລູກ? ບໍ່ໃຫ້ທ້ອງນີ້ ບໍ່ໃຫ້ມັນມີອາຫານ, ບໍ່ໃຫ້ມີອີ່ຫຍັງຢູ່ໃນທ້ອງ, ໃຫ້ມັນໂລ່ງ ໃຫ້ມັນວ່າງ, ເຂົ້າໃຈບໍ່ລູກ? ມັນຈະເຂົ້າໄດ້ສະບາຍ, ເຂົ້າໄດ້ໄວ, ໃຫ້ຮ່າງກາຍບໍ່ໃຫ້ມັນໜຽວ, ບໍ່ໃຫ້ມັນໜຽວເໜີະໜະ. ໃຫ້ມັນສະບາຍໆ ແບບມັນເຢັນ. ເຈົ້ານັ່ງໄປນັ້ນ ບໍ່ຕ້ອງໄປທັບແຂ້ງທັບຂາ ເຫັນບໍ່ລູກ? ເຂົານັ່ງແບບສະບາຍໆ ນັ່ງແບບມືນີ້ ຈັ່ງຊີ້ເດ້ລູກ, ແບບເຈົ້ານັ່ງນະ ຄໍຕົງໆເລີຍ. ເຈົ້າດຶງລົມເຂົ້າໄປສາມບາດ, ເຈົ້າອ້າປາກອອກມາປຶບ ນາທີດຽວເຂົ້າຊານໄດ້ເລີຍ, ເຂົ້າໃຈບໍ່ລູກ? ເມື່ອມັນເຂົ້າໄປແລ້ວ ລົມລະອຽດໝົດ ດັບໄປປຶບ ໃຫ້ເຈົ້າຕັ້ງໝັ້ນໃນລົມ. ມັນດັບກໍດັບ, ຮູ້ມັນດັບຊື່ໆ, ດັບໄປໂລດ. ໃຫ້ມັນໄປໃສກໍເລື່ອງຂອງມັນ, ເລື່ອງຂອງມັນ. ເອົາເນາະ, ຄລິບນີ້ເປັນຄລິບທີສອງ, ແຕ່ຄວາມຈິງແລ້ວ ຕອນຄລິບທີໜຶ່ງຫັ້ນ ເຈບ່າວລາວເອົາລົງ ກໍຄິດວ່າເປັນເລື່ອງທຳມະດາໄດ໋, ບໍ່ຄິດວ່າຈະເປັນເລື່ອງແບບແປກປະຫຼາດ, ເລື່ອງມະຫັດສະຈັນຂະໜາດນີ້. ແຕ່ວ່າຕອນຄລິບແລກທີ່ເຈບ່າວລາວເອົາລົງ ກໍຄືວ່າຕອນນັ້ນນ້ອງເນນເພິ່ນເຂົ້າຊານຄັ້ງທີຫ້າ, ແຕ່ວ່າຜ່ານມາປະມານສາມສີ່ມື້ບໍ ມາເຫັນຄລິບພະອາຈານເຮັດຕື່ມ ເຂົ້າຊານເປັນຄັ້ງທີເກົ້າແລ້ວທ່ານຜູ້ຊົມ. ເຊິ່ງມັນເປັນເລື່ອງແປກ, ເລື່ອງມະຫັດສະຈັນ. ປົກກະຕິແລ້ວຄົນເຮົາຈະເຂົ້າຊານໄດ້ຂະໜາດນີ້ ມັນບໍ່ມີງ່າຍໆໃດ໋ ນອກຈາກພະພຸດທະເຈົ້າ ແລະ ພະອານົນ ຫຼື ພະສົງອົງຄະເຈົ້າດັງໆ ຢູ່ທັງຝັ່ງໄທຝັ່ງລາວ. ແຕ່ມັນກໍຫຼາຍສິບປີ ຫຼາຍຮ້ອຍປີຜ່ານມາແລ້ວ, ເຊິ່ງມັນບໍ່ຄ່ອຍຈະມີທີ່ເນນອາຍຸສ່ຳນີ້ສາມາດເຂົ້າຊານໄດ້. ຄັນມີກໍຈະມີພະເນາະ ອາຍຸລາວໆ 40-50 ຫຼື 60 ປີຂຶ້ນໄປ, ແຕ່ວ່າເນນນ້ອຍອາຍຸສ່ຳນີ້ເຂົ້າຊານໄດ້ສ່ຳນີ້ ຖືວ່າເອີ້ນວ່າບັນລຸທຳໄດ້ແລ້ວ. ອັນນີ້ຄືຂອງດີຈາກແຂວງສະຫວັນນະເຂດ ແລະ ທາງພາກລັດເຮົາຄວນຈະຮັກສາ ແລະ ຄວນຈະທະນຸບຳລຸງເນນນ້ອຍອົງນີ້ເອົາໄວ້ໄດ້. ຄລິບໜ້າເຈບ່າວລາວຈະໄປຄົ້ນຫາຕື່ມວ່າເພິ່ນຊື່ວ່າຈັ່ງໃດ ເນນອົງນີ້ເນາະ, ຢູ່ບ້ານໃດເນາະ ວ່າຊີ້ ພໍ່ແມ່ເປັນຈັ່ງໃດ, ຕົ້ນຕະກູນຂອງເພິ່ນມີການບູລະນະຮັກສາທະນຸບຳລຸງພະພຸດທະສາສະໜາມາກ່ອນບໍ່ ຫຼືບໍ່ມີເນາະ. ຈະໄປຄົ້ນຫາວ່າເພິ່ນມີຫຍັງກ່ຽວຂ້ອງກັບພະພຸດທະສາສະໜາບໍ່, ເປັນຫຍັງເພິ່ນຈຶ່ງສາມາດເຂົ້າຊານໄດ້ລັບລຶກ ເຊິ່ງຄົນອື່ນບໍ່ສາມາດເຂົ້າໄດ້ ແລະ ເຮັດໄດ້ຂະໜາດນີ້ເນາະ. ຄລິບນີ້ກໍເອົາເລື່ອງບຸນມາຝາກມາຕ້ອນ FC ທັງສອງຝັ່ງໂຂງພຽງສ່ຳນີ້. ຜິດພາດປະການໃດຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ. ຂໍໃຫ້ທຸກຄົນມີໂຊກມີໄຊ ສຸຂະພາບແຂງແຮງ. ຂໍໃຫ້ເນນນ້ອຍຈົ່ງບັນລຸທຳ ກາຍເປັນຜູ້ນຳພາ ຜູ້ໃຫ້ລອດຂອງປະເທດລາວຂອງພວກເຮົາດ້ວຍເທີດ. ສາທຸ.